ຂ່າວປະເສີດເລື່ອງພະເຢຊູເຈົ້າ ຕາມມັດທາຍ, ມັດທາຍບົດທີ 1. ຕໍ່ໄປນີ້ແມ່ນລາຍຊື່ບັນພະບຸລຸດຂອງພະເຢຊູຄຣິດເຈົ້າ, ເຊື້ອສາຍຄົນໜຶ່ງຂອງດາວິດ, ຜູ້ທີ່ສືບເຊື້ອສາຍມາຈາກອັບຣາຮາມ. ແຕ່ອັບຣາຮາມເຖິງກະສັດດາວິດ ມີບັນພະບຸລຸດດັ່ງລາຍຊື່ຕໍ່ລົງໄປນີ້: ອັບຣາຮາມ, ອີຊາກ, ຢາໂຄບ, ຢູດາ ແລະ ອ້າຍນ້ອງຂອງຕົນ. ຕໍ່ມາແມ່ນເປເຣັດ ແລະ ເຊຣາ, ແມ່ຂອງພວກເຂົາຊື່ວ່າຕາມາ, ເຮສໂຣນ, ຣາມ, ອາມມີນາດາບ, ນາໂຊນ, ຊັນໂມນ, ໂບອາດ, ແມ່ຂອງລາວຊື່ວ່າຣາຮາບ, ໂອເບັດ, ແມ່ຂອງລາວຊື່ວ່າລຸດ, ເຢຊີ ແລະ ກະສັດດາວິດ. ແຕ່ດາວິດເຖິງສະໄໝທີ່ປະຊາຊົນອິດສະຣາເອນຖືກຈັບໄປເປັນສະເລີຍໃນນະຄອນບາບິໂລນ, ມີບັນພະບຸລຸດດັ່ງລາຍຊື່ຕໍ່ລົງໄປນີ້: ດາວິດ, ໂຊໂລໂມນ, ແມ່ຂອງລາວເຄີຍເປັນເມຍຂອງອູຣິຢາ, ເລໂຮໂບອາມ, ອາບິຢາ, ອາຊາ, ເຢໂຮຊາຟັດ, ເຢໂຮຣາມ, ອຸດຊີຢາ, ໂຢທາມ, ອາຮາດ, ເຮເຊກິຢາ, ມານາເຊ, ອາໂມນ, ໂຢຊີຢາ ແລະ ເຢໂຮຍອາກິນ ກັບພວກອ້າຍນ້ອງຂອງຕົນ. ແຕ່ສະໄໝຫຼັງຈາກການຖືກຈັບໄປເປັນສະເລີຍຢູ່ໃນນະຄອນບາບິໂລນ ຈົນເຖິງເວລາພະເຢຊູເຈົ້າເກີດ, ມີບັນພະບຸລຸດດັ່ງລາຍຊື່ຕໍ່ລົງໄປນີ້: ເຢໂຮຍອາກິນ, ເຊອານຕິເອນ, ເຊຣຸບບາເບນ, ອາບິອຸດ, ເອລີອາກິມ, ອາເຊີ, ຊາໂດກ, ອາກິມ, ເອລິອຸດ, ເອເລອາຊາ, ມັດທານ, ຢາໂຄບ ແລະ ໂຢເຊັບ, ຜູ້ທີ່ແຕ່ງງານກັບມາຣີ ແມ່ຂອງພະເຢຊູເຈົ້າ ຜູ້ທີ່ມີຊື່ວ່າພະຄຣິດ. ດັ່ງນັ້ນ, ແຕ່ອັບຣາຮາມລົງມາເຖິງດາວິດ ຈຶ່ງເປັນເວລາ 14 ຊົ່ວຄົນ, ແລະ ນັບແຕ່ດາວິດເຖິງຄາວຖືກຈັບໄປເປັນສະເລີຍຢູ່ໃນນະຄອນບາບິໂລນ ເປັນເວລາ 14 ຊົ່ວຄົນ, ແລະ ແຕ່ຄາວຖືກຈັບໄປເປັນສະເລີຍຢູ່ໃນນະຄອນບາບິໂລນ ເຖິງເວລາພະຄຣິດເກີດ ເປັນເວລາ 14 ຊົ່ວຄົນ. ເລື່ອງລາວການເກີດຂອງພະເຢຊູຄຣິດເຈົ້າເປັນດັ່ງນີ້: ມາຣີ ແມ່ຂອງພະອົງເປັນຄູ່ໝັ້ນຂອງໂຢເຊັບ. ກ່ອນທີ່ທັງສອງໄດ້ຢູ່ກິນຮ່ວມກັນ, ນາງໄດ້ຕັ້ງທ້ອງແລ້ວ ດ້ວຍລິດເດດຂອງພະວິນຍານບໍລິສຸດເຈົ້າ. ຝ່າຍໂຢເຊັບ ຄູ່ໝັ້ນຂອງມາຣີ ເປັນຄົນດີມີສິນທຳ. ລາວບໍ່ຢາກໃຫ້ນາງຕ້ອງອັບອາຍຂາຍໜ້າຕໍ່ໜ້າມະຫາຊົນໃນເລື່ອງນີ້. ດັ່ງນັ້ນ, ລາວຈຶ່ງຕັດສິນໃຈວ່າຈະຖອນໝັ້ນເສຍຢ່າງລັບໆ. ແຕ່ໃນຂະນະທີ່ໂຢເຊັບຄິດເຖິງເລື່ອງນີ້ຢູ່, ກໍມີເທວະດາຂອງອົງພະຜູ້ເປັນເຈົ້າຕົນໜຶ່ງໄດ້ປາກົດຕໍ່ລາວໃນຄວາມຝັນ ແລະ ກ່າວວ່າ: ໂຢເຊັບ ລູກດາວິດເອີຍ, ຢ່າສູ່ຢ້ານທີ່ຈະຮັບເອົາມາຣີມາເປັນເມຍຂອງເຈົ້າ. ການທີ່ມາຣີຕັ້ງທ້ອງນັ້ນ ກໍມີໂດຍລິດເດດຂອງພະວິນຍານບໍລິສຸດເຈົ້າ. ນາງຈະເກີດລູກຊາຍຜູ້ໜຶ່ງ ແລະ ເຈົ້າຈົ່ງໃສ່ຊື່ໃຫ້ເດັກນີ້ວ່າ ເຢຊູ, ເພາະເພິ່ນຈະໂຜດຊ່ວຍປະຊາຊົນຂອງຕົນໃຫ້ລອດພົ້ນຈາກບາບກຳຂອງພວກເຂົາ. ເລື່ອງທັງໝົດທີ່ໄດ້ເກີດຂຶ້ນນີ້ ກໍເພື່ອໃຫ້ສຳເລັດຕາມທີ່ອົງພະຜູ້ເປັນເຈົ້າໄດ້ຊົງກ່າວໄວ້ທາງຜູ້ທຳນວາຍວ່າ: ຍິງພົມມະຈາລີຜູ້ໜຶ່ງຈະຖືພາ ແລະ ຈະເກີດລູກຊາຍຄົນໜຶ່ງ. ເຂົາຈະເອີ້ນຊື່ລູກນັ້ນວ່າ ເອມານູເອນ, ໝາຍຄວາມວ່າ ພະເຈົ້າສະຖິດຢູ່ກັບເຮົາທັງຫຼາຍ. ສະນັ້ນ, ເມື່ອໂຢເຊັບຕື່ນຂຶ້ນ, ລາວຈຶ່ງປະຕິບັດຕາມທີ່ເທວະດາຂອງອົງພະຜູ້ເປັນເຈົ້າໄດ້ສັ່ງ, ຄືຮັບເອົາມາຣີເປັນເມຍຂອງຕົນ. ແຕ່ໂຢເຊັບບໍ່ໄດ້ສົມສູ່ກັບນາງ ຈົນກວ່ານາງໄດ້ເກີດລູກຊາຍ. ແລ້ວໂຢເຊັບຈຶ່ງໃສ່ຊື່ເດັກທີ່ເກີດມານັ້ນວ່າ ເຢຊູ.